ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ຜູ້ຊີ້ນຳວຽກງານຮອບດ້ານຢູ່ທີ່ແຂວງຜົ້ງສາລີ, ໂດຍໄດ້ພົບປະໂອ້ລົມກັບພະນັກງານການນຳ, ອະດີດການນຳຂອງແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ຂອງເມືອງບຸນເໜືອ. ໃນອາທິດທີ່ຜ່ານມາ ທີ່ສະໂມສອນແຂວງຜົ້ງສາລີ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນເໜືອ. ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານໂດຍຫຍໍ້ການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງໃຫ້ຮູ້ວ່າ ໃນໄລຍະ 5 ປີ 2021 ຫາ 2025 ເສດຖະກິດຂອງແຂວງໄດ້ຮັບການຂະຫຍາຍຕົວສະເລ່ຍຢູ່ໃນລະດັບ 6.34 ສ່ວນຮ້ອຍ, ສາມາດສ້າງລວມຍອດຜະລິດຕະພັນພາຍໃນ ຫຼື GDP ໄດ້ທັງໝົດ 24.372 ຕື້ກີບ. ໃນປີ 2025 ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 1,809 ໂດລາສະຫະລັດ, ລື່ນແຜນ 42.07 ສ່ວນຮ້ອຍ, ທຽບໃສ່ກັບປີ 2020 ແມ່ນເພີ່ມຂຶ້ນ 821 ໂດລາສະຫະລັດ. ໂຄງປະກອບເສດຖະກິດໄດ້ມີການປ່ຽນໄປຕາມທ່າແຮງ ແລະ ຈຸດພິເສດຂອງແຂວງ, ເຊິ່ງຂະແໜງເສດຖະກິດແມ່ນໄດ້ຮັບການພັດທະນາ ແລະ ມີໝາກຜົນ. ທົ່ວແຂວງມີຈຳນວນບ້ານພົ້ນທຸກກວມເອົາ 52.62 ສ່ວນຮ້ອຍ, ຄອບຄົວພົ້ນທຸກ 18,801 ຄອບຄົວ ກວມເອົາ 50.47 ສ່ວນຮ້ອຍ, ບ້ານພັດທະນາ 31 ບ້ານ ກວມເອົາ 6.11 ສ່ວນຮ້ອຍ, ຄອບຄົວພັດທະນາມີ 8,037 ຄອບຄົວ ກວມເອົາ 21.58 ສ່ວນຮ້ອຍ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດໄດ້ ສະເພາະ 128 ບ້ານ. ສາມາດແກ້ໄຂໄດ້ບ້ານພົ້ນທຸກ 72 ບ້ານ ເທົ່າກັບ 56.25 ສ່ວນຮ້ອຍ, ມີຄອບຄົວພົ້ນທຸກ 5,015 ຄອບຄົວ ເທົ່າກັບ 71.2 ສ່ວນຮ້ອຍຂອງແຜນການ. ໃນໂອກາດດັ່ງກ່າວນີ້, ສະຫາຍ ວັນໄຊ ພອງສະຫວັນ ໄດ້ຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດຂອງແຂວງຜົ້ງສາລີ ໃນການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃຫ້ສືບຕໍ່ຈັດຕັ້ງປະຕິບັດແຜນພັດທະນາຂອງແຂວງທີ່ວາງອອກ, ໂດຍເພີ່ມທະວີໃນການຊຸກຍູ້ປຸກລະດົມການຜະລິດໃຫ້ເປັນສິນຄ້າ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຊຸກຍູ້ໃຫ້ປະຊາຊົນມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ສຸມໃສ່ໃນການຄົ້ນຄວ້າ, ສົ່ງເສີມການປູກ, ການລ້ຽງ, ເສີມຂະຫຍາຍເສດຖະກິດພູມປັນຍາຂອງປະຊາຊົນຕາມທ່າແຮງຂອງແຕ່ລະຂົງເຂດ, ຕິດພັນກັບການຜະລິດກະສິກຳເປັນສິນຄ້າສົ່ງອອກ, ຊອກຕະຫຼາດຈຳໜ່າຍສິນຄ້າໃຫ້ປະຊາຊົນ, ຊຸກຍູ້ໃຫ້ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ເຂັ້ມແຂງ, ສ້າງເງື່ອນໄຂສະພາບແວດລ້ອມໃນການດຳເນີນທຸລະກິດ, ຄົ້ນຄວ້າບັນດາກິດຈະການ, ໂຄງການ, ເລືອກເຟ້ນໂຄງການໃຫ້ມີການຈັດຕັ້ງປະຕິບັດຕາມແຜນ, ຄຸ້ມຄອງສິ່ງແວດລ້ອມບໍ່ໃຫ້ມີຜົນກະທົບຕໍ່ສັງຄົມ ແລະ ທຳມະຊາດ, ໃຫ້ປະຊາຊົນມີສ່ວນຮ່ວມ, ໃຫ້ມີຜົນປະໂຫຍດ, ກວດກາຫົວໜ່ວຍໂຄງການ, ກິດຈະການທີ່ແຕ່ລະຂັ້ນຄຸ້ມຄອງ ເພື່ອຈັດເກັບລາຍຮັບເຂົ້າງົບປະມານ, ຖືເອົາການທ່ອງທ່ຽວເປັນທ່າແຮງໃນການພັດທະນາ, ພັດທະນາປັບປຸງຟື້ນຟູພື້ນຖານໂຄງລ່າງ ເປັນຕົ້ນແມ່ນເສັ້ນທາງ, ສຸມໃສ່ສະໜອງກະແສໄຟຟ້າໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ, ການພັດທະນາວຽກງານສັງຄົມ ເປັນຕົ້ນແມ່ນການຍົກລະດັບການສຶກສາໃຫ້ມີຄຸນນະພາບສູງຂຶ້ນ, ຊຸກຍູ້ໃຫ້ປະຊາຊົນມີຄວາມຮູ້ຄວາມເຂົ້າໃຈ, ບັນຫາສຳຄັນແມ່ນການສຶກສາ ໃຫ້ລູກຫຼານໄດ້ຮັບການສຶກສາຮ່ຳຮຽນ, ເອົາໃຈໃສ່ວຽກງານສາທາລະນະສຸກ ຕາມຕາໜ່າງສາທາລະນະສຸກ ໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຕ້ານ ແລະ ສະກັດກັ້ນພະຍາດລະບາດ, ພັດທະນາສີມືແຮງງານເພື່ອຕອບສະໜອງຮັບໃຊ້ການພັດທະນາ, ເອົາໃຈໃສ່ວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເປັນຕົ້ນແມ່ນການຄ້າຂາຍຂອງເຖື່ອນ, ຢາເສບຕິດ, ກຸ່ມແກ້ງສະແກມເມີ, ການແກ້ໄຂຄວາມຫຍຸ້ງຍາກອື່ນໆ, ເຊິ່ງເປັນວາລະແຫ່ງຊາດທີ່ຕ້ອງໄດ້ມີການສຸມໃສ່ຈັດຕັ້ງປະຕິບັດ. ໃນໂອກາດດັ່ງກ່າວນີ້ ຍັງໄດ້ມອບຄອມພິວເຕີຕັ້ງໂຕະ ພ້ອມດ້ວຍປຣິນເຕີຈຳນວນ 35 ຊຸດ, ລວມມູນຄ່າ 654 ລ້ານກວ່າກີບ ໃຫ້ແກ່ແຂວງຜົ້ງສາລີ ເພື່ອແຈກຢາຍມອບໃຫ້ບັນດາຕາແສງ, ພ້ອມທັງມອບເງິນສົດຈຳນວນ 300 ລ້ານກີບ ໃຫ້ແກ່ແຂວງຜົ້ງສາລີ, ມອບເງິນສົດ 100 ລ້ານກີບ ໃຫ້ແກ່ເມືອງບຸນເໜືອ. ຄະນະກວດກາສູນກາງພັກໄດ້ມອບຄອມພິວເຕີຕັ້ງໂຕະ ພ້ອມດ້ວຍປຣິນເຕີສີຈຳນວນໜຶ່ງຊຸດ ໃຫ້ແກ່ຄະນະກວດກາເມືອງບຸນເໜືອຕື່ມອີກ.